ອັນນີ້ເປັນວິທີການເຮັດເຫື່ອໄຜ່ປະຈຳປີບ້ານແກ້ງຈອງເນາະ ເຮັດແບບບູຮານ ບູຮານແຕ່ກີ້ ນຳພາໂດຍເຖົ້າແກ່ແນວໂຮມບ້ານນີ້ລະ. ນີ້ຄືເຫື່ອໄຜ່ໃນສະໄໝບູຮານ ເຮັດໂດຍໄມ້ໄທບ້ານປູກເອງ. ຊາວບ້ານບ້ານແກ້ງຈອງ ພ້ອມພາກັນເຫື່ອໄຜ່ໄຫຼໃນປີ 2020 ນີ້. ທີ່ວັດສີພັນດອນ ບ້ານແກ້ງຈອງ. ອັນນີ້ຄືວິທີການຈັກສານ ສານດ້ວຍໄມ້ໄຜ່ ສານກະຕ່າ. ອັນນີ້ຄືຈຳນວນທີ່ຈັກສານແລ້ວເນາະ ກໍຈະໄດ້ມາເປັນແຜ່ນແບບນີ້ ພູມປັນຍາຊາວບ້ານ. ເອງກໍໄດ້. ເວົ້າພໍແລ້ວບໍ່? ອັນນີ້ລະ ຜູ້ນັ້ນຊ້າງ ແນວນັ້ນຊ້າງ ແນວນີ້ແລ້ວ. ແຕ້ມຕະແຫຼວ ມີຫຼາຍຊ້າງຢູ່ເດ້ສາ. ເອົາ ນີ້ແຫຼະ ຜູ້ນຳພາຫຼາຍໆຄົນ. ຜູ້ນຳພາຜູ້ທີໜຶ່ງກະເຖົ້າແກ່ແນວໂຮມພໍ່ບ້ານ ຮອງມາກະປະຊາຊົນຊາວບ້ານແກ້ງຈອນ ພາໄດ້ເຮັດເຫື່ອໄຜ່. ຊ້າງທາສີ ບໍ່ວັດ ບໍ່ສຸວັດ ມືອາຊີບທາສີ ຮັບຈ້າງໄດ້ເນາະ. ສົນໃຈຕິດຕໍ່ເລີຍ ຕິດຕໍ່ທາສີ ຈ້າງລາຍວັນ ຈ້າງລາຍວັນ. ສົນໃຈຕິດຕໍ່ໄດ້ເດີ ຮັບທາສີ ຮັບທາສີ ສີບ້ານສີເຮືອນ ໄດ້ເບິດ. ຕອນກາງຄືນກໍມີຄົບງັນຕາມປະເພນີ ໄຫຼເຫື່ອໄຜ່ ລອຍກະທົງ. ຂໍເຊີນຊວນພີ່ນ້ອງຊາວບ້ານແກ້ງຈອນ ບ້ານໃກ້ຄຽງ ນາປາຄາ ໂຄກສະຫວ່າງ ມາຮ່ວມ. ຕອນນີ້ກຳລັງເຄື່ອນຍ້າຍເຫື່ອໄຜ່ໄປໄວ້ໃກ້ໆກັບເຫື່ອໄຟບົກ. ອັນນີ້ເຫື່ອໄຟນ້ຳ ມື້ແລງກໍຈະໄຫຼໄປຕາມແມ່ນ້ຳເລີຍ. ຳລັງເຄື່ອນຍ້າຍ. ໂອ້ຍ. ນີ້ເປັນການທົດສອບຊື່ໆ ມື້ແລງບ່າຍ 3 ໂມງຈະເອົາແທ້ເລີຍ. ຂ້າງໃນກະຕ່ານີ້ຈະມີກະໂພງສາມຫຼ່ຽມ ເຂົ້າກ່ຳ ເຂົ້າດຳ. ຕອນນີ້ການຕົກແຕ່ງຍັງບໍ່ພຽງພໍ ຕອນແລງ. ຕ່ຳລົງ ຕ່ຳລົງ ວິລາ ວິລາ ໄປໂລດ ສັກບານນະ ວິລາ. ໂອ້ໂຫ ຜູ້ໃດເຮົາເຮັດເດ ຜູ້ໃດ. ຢ່າມາເຮັດເດ. ນີ້ຄືເຮືອໄຟບົກ ເຮືອໄຟນ້ຳ ອັນນີ້ ສິ່ງນີ້ຄືເຮືອໄຟບົກເນາະ ໄຕ້ທູບ ໄຕ້ທຽນ ໄຕ້ຕະກຽງ ມື້ແລງຈະບໍ່ໄດ້ເອົາໄປໄຫຼນ້ຳ ສິ່ງນີ້ຈະເອົາໄປໄຫຼນ້ຳມື້ແລງ.